ກອງປະຊຸມປຶກສາຫາລືການຕ້ານ, ສະກັດກັ້ນ ແລະ ຊຸກຍູ້ແກ້ໄຂບັນຫາການລັກລອບຂຸດຄົ້ນຊັບພະຍາກອນທຳມະຊາດ ກໍຄືແຮ່ທາດຢູ່ແຂວງໄຊສົມບູນ. ເນື່ອງໃນໂອກາດທີ່ມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊສົມບູນ, ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ຖືເອົາໂອກາດນີ້ເຂົ້າພົບການນຳແຂວງໄຊສົມບູນ ເພື່ອແຈ້ງຈຸດປະສົງໃຫ້ຮັບຊາບ ໂດຍການຕ້ອນຮັບຂອງພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ ພ້ອມດ້ວຍຄະນະ, ພ້ອມທັງໄດ້ກ່າວຕ້ອນຮັບ ແລະ ລາຍງານສະພາບລວມຂອງແຂວງໂດຍຫຍໍ້ ໃຫ້ພົນຕີ ສາຍໃຈ ກົມມະສິດ ພ້ອມດ້ວຍຄະນະໄດ້ຮັບຊາບ. ຈາກນັ້ນກໍໄດ້ຈັດກອງປະຊຸມປຶກສາຫາລືການຕ້ານ, ສະກັດກັ້ນ ແລະ ຊຸກຍູ້ແກ້ໄຂບັນຫາການລັກລອບຂຸດຄົ້ນຊັບພະຍາກອນທຳມະຊາດຢູ່ແຂວງໄຊສົມບູນ ໂດຍການເປັນປະທານຮ່ວມຂອງພົນຕີ ສາຍໃຈ ກົມມະສິດ, ທ່ານ ສຸກສະຫວາດ ວົງພູມເຫຼັກ ຮອງເຈົ້າແຂວງໄຊສົມບູນ, ມີບັນດາທ່ານຄະນະສະເພາະກິດຂັ້ນສູນກາງ, ຂັ້ນແຂວງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຊຶ່ງຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອແຈ້ງພາລະບົດບາດ, ໜ້າທີ່ຂອງຄະນະສະເພາະກິດ 47/ນຍ, ທົບທວນຄືນບັນດາມະຕິຄຳສັ່ງ, ແຈ້ງການຕ່າງໆຂອງລັດຖະບານ ແລະ ສູນກາງພັກ ທີ່ຕິດພັນກັບການແກ້ໄຂບັນຫາແຮ່ທາດ ເພື່ອຊຸກຍູ້ຕິດຕາມການຈັດຕັ້ງປະຕິບັດບັນຫາການຂຸດຄົ້ນຄຳຕົກຄ້ອນຂອງແຂວງໄຊສົມບູນ, ພ້ອມທັງຮ່ວມກັນຄົ້ນຄວ້າກົນໄກ, ມາດຕະການແກ້ໄຂບັນຫາດັ່ງກ່າວໃຫ້ມີຄວາມສະຫງົບ ແລະ ໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານແກ້ໄຂບັນຫາແຮ່ທາດຢູ່ແຂວງໄຊສົມບູນ, ຊຶ່ງໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍ ແລະ ຕິດຕາມກວດກາການແກ້ໄຂບັນຫາແຮ່ຄຳຕົກຄ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ ແລະ ຮ່ອງຫ້ວຍຕ່າງໆ, ພ້ອມໄດ້ລົງກວດກາແກ້ໄຂບັນຫາການລັກລອບຂຸດຄົ້ນ ແລະ ປຸງແຕ່ງແຮ່ທາດຢູ່ບັນດາເມືອງ. ພ້ອມນັ້ນ, ຄະນະສະເພາະກິດຂັ້ນສູນກາງກໍໄດ້ແນະນຳກ່ຽວກັບແບບຟອມການດຳເນີນມາດຕະການປັບໃໝຕໍ່ກັບຜູ້ກະທຳຜິດ ທີ່ໄດ້ກຳນົດໄວ້ໃນກົດໝາຍທີ່ກ່ຽວຂ້ອງ, ເພື່ອໃຫ້ຄະນະສະເພາະກິດແຂວງໄຊສົມບູນເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ມີປະສິດທິຜົນ ແລະ ສຳເລັດຕາມແຜນການທີ່ວາງໄວ້. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຄະນະປະທານໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳ, ຊຶ່ງທ່ານໄດ້ເນັ້ນໜັກໃຫ້ກວດກາຄືນບັນດານິຕິກຳທີ່ຂັ້ນສູນກາງ ແລະ ທ້ອງຖິ່ນໄດ້ອອກອະນຸຍາດໃຫ້ມີຄວາມສອດຄ່ອງ, ການແບ່ງຄວາມຮັບຜິດຊອບ ໂດຍກຳນົດພາລະບົດບາດໜ້າທີ່ຂອງແຕ່ລະຂັ້ນ, ໂດຍສະເພາະຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ ໃຫ້ມີຄວາມລະອຽດຊັດເຈນ, ພ້ອມທັງໃຫ້ສືບຕໍ່ຈັດຕັ້ງປະຕິບັດມາດຕະການໃນການແກ້ໄຂຕາມແຜນທີ່ໄດ້ກຳນົດໄວ້, ໃຫ້ທຸກຂະແໜງການກ່ຽວຂ້ອງສືບຕໍ່ໂຄສະນາເຜີຍແຜ່ໃຫ້ບັນດາອົງການປົກຄອງເມືອງ, ຫົວໜ່ວຍວິສາຫະກິດ, ບໍລິສັດ, ຜູ້ປະກອບການຈັດຕັ້ງປະຕິບັດຕາມຄຳສັ່ງ ແລະ ນິຕິກຳອື່ນໆ ທີ່ຕິດພັນກັບແຮ່ທາດໃຫ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ ເພື່ອນຳໄປຈັດຕັ້ງປະຕິບັດຢ່າງເຂັ້ມງວດ.